ມາ ມາ ພີ່ນ້ອງເອີຍ ມາເບິ່ງການສ້ອມແປງໝໍ້ໄຟຟ້າເນາະ, ໝໍ້ໄຟຟ້າອິນດັກຊັນຫັ້ນນະ ອິນດັກຊັນຄຸກເກີ. ບັນຫາມັນສ່ວນຫຼາຍແມ່ນ ມັນຈະເປັນອັນນ້ຳໄດໂອດບຣິດຊັອດເນາະ ຫຼືວ່າທຣານຊິສເຕີ ວ່າຕົວຂະຫຍາຍຊັອດ. ອັນນີ້ຊັອດແລ້ວເຮັດໃຫ້ຟິວສ໌ກໍຂາດຊັ້ນເນາະ. ຫຼັງຈາກນີ້ໄດ້ທຳການປ່ຽນແລ້ວເນາະ, ປ່ຽນທຣານຊິສເຕີຕົວໃໝ່ກັບໄດໂອດບຣິດຕົວໃໝ່ບາດນີ້ເນາະ. ສາມາດປະກອບແລ້ວ ປ່ຽນຕົວໃໝ່ແລ້ວ ປ່ຽນຟິວໃໝ່ເນາະ, ຟິວ 15 ແອມນີ້ຂາດນີ້ ຟິວຕົວນີ້. ເອົາຊິມາປະກອບແລ້ວເທສເຄື່ອງຄືນມັນກ່ອນ ເປັນຈັ່ງໃດ ຜ່ານບໍ່ນີ້. ເບິ່ງເດີ ຫຼັງຈາກປະກອບແລ້ວເນາະ ປ່ຽນອຸປະກອນເສຍຫາຍແລ້ວ ມາເທສເບິ່ງນີ້. ໄຟຂຶ້ນປົກກະຕິ ເບິ່ງ ລອງເບິ່ງ ຕົ້ມນ້ຳເບິ່ງນີ້ ລອງເບິ່ງ ຕ້ອງເອົາໝໍ້ສະແຕນເລດເດີ ລອງອັນນີ້ເດີ ໝໍ້ໂຫຼ ໝໍ້ອື່ນບໍ່ໄດ້ເດ້ນີ້. ຕ້ອງເປັນໝໍ້ສະແຕນເລດນີ້ ກົດເບິ່ງ ບໍ່ຂຶ້ນ ນີ້ ບໍ່ທຳງານ 1200 ເພີ່ມໄດ້ 200 2000 ເອົາຊິກົດບໍ່? ແจ๋ວ ຜ່ານບາດນີ້ ປັບມາ 10 ບາດນີ້ ແກ້ໄຂທຸກຈຸດເນາະ. ໂອເຄ ຜ່ານບາດນີ້ 1800. ໂອເຄ ສະຕັອບ ຈົບ.